ຂ້ອຍຊິຖາມເຂົາຄັກແນ່ໃຫ້ ບໍ່ໄດ້ຍາກດອກ ຂ້ອຍຈົດແມ່ນເບິດແຫຼະ ຊຸມທີ່ວ່າມີເງິນນັ້ນ ເກົ້າໜ້າເກົ້າຫຼັງນັ້ນ ຜູ້ຢາກຂາຍເກົ້າໜ້າເກົ້າຫຼັງນີ້ ບໍ່ໄດ້ຍາກ ຄືວານນີ້ກໍຈັກເທົ່າໃດຄົນ ເນາະ ພໍ່ຕູ້ ຜູ້ມາວານເຫັນບໍ່ ເອີ ຜູ້ມາວານນີ້ ອັນໂທມາຖາມນັ້ນ ຜູ້ນັ້ນກໍວ່າມີ ຜູ້ນີ້ກໍວ່າມີ ເນາະ ມາເອົາໂລດ ຢ່າຫຼັບເດ້ ເຮົາພົບກັນ ມີແຕ່ຜູ້ອັນ ຄືກັນກັບອັນຜູ້ຢູ່ປາກເຊນແລ້ວວ່າຊິເອົາ ບັດຂ້ອຍໂທແລ້ວ ຢາກໃຫ້ອັນ ຈິກຊິວ ຖ່າຍຮູບໄປໃຫ້ນັ້ນນະ ຖ່າຍຮູບໄປໃຫ້ເບິ່ງຈັກຄົນ ໂອ້ຍ ມັນຍາກກະດຽກກະດອກ ຄັນວ່າຢາກໄດ້ອັນນັ້ນກໍມາເອົາໂລດແຫຼະ ມັນຊິຍາກໄປຈັງເດ້ ບໍ່ແມ່ນຊິໃຫ້ຍາກໃຫ້ຊາ ນັ້ນໄປຈັງ ຂ້ອຍຈັ່ງວ່າ ຄັນມັນບໍ່ມີ ຄ່າສິ້ນເປືອງເຈົ້າເທົ່າໃດ ຂ້ອຍຊິເສຍໃຫ້ໂລດ ຈະມາເທົ່າໃດ ເອົາໂລດມານັ້ນ ຄັນມີແລ້ວບໍ່ເອົາແລ້ວບໍ່ໄດ້ເດ້ ຈັກໜ້ອຍມາເພິ່ນວ່າ ໂອ້ຍ ບໍ່ເຂົ້າສະເປັກ ມັນຫຼາຍຄົນແລ້ວເດ້ດຽວນີ້ ເຫັນບໍ່ ບ້ານນັ້ນມາຊື້ຂອງ ອັນແນວແມ່ນໄປຫຍັງກໍຫວ່າງ ລະຫວ່າງນີ້ນະ ຫວ່າງເດືອນ 4 ນີ້ ມາຫາຂ້ອຍນີ້ ເຂົາກໍມີຄົນທາງເໜືອນີ້ນະ ເຄື່ອງອັນນັ້ນນະ ແມ່ນແລ້ວພໍ່ຕູ້ເອີຍ ເອີ ບັດມາຮອດແລ້ວ ຖາມເບີໂທອັນຜູ້ເຈົ້າເຂົານັ້ນ ເບີໂທເທົ່ານັ້ນເທົ່ານີ້ແລ້ວ ຕີແລ້ວຈັ່ງຊັ້ນຈັ່ງຊີ້ລະ ເມືອແລ້ວ ເມືອແລ້ວ ລັກໄປເອົາເອງ ຢູ່ນຳເຂົາພຸ້ນ ໄດ້ເບີໂທເຂົາແລ້ວ ຫັ້ນເດ້ ຮັກຊະຂ້ອຍນະອອກຕອນ ເບີທາງເກົ່າເນາະ ຂ້ອຍຊິໄປສົ່ງ ຄັນພວກຢາກໄດ້ນັ້ນຊິໃຫ້ຂ້ອຍຄືກັນກັບຜູ້ນີ້ ຊິປັນດອກນີ້ ແມ່ນບໍ່ແຫຼະ ເອີ ແມ່ນໆ ເອີ ກັນເອົາໄປເອົາມາແລ້ວ ຮູ້ຈັກເຈົ້າຜູ້ເຂົາ ເບີເຂົາຜູ້ຊື່ນະ ກໍໂທໃຫ້ໄປເອົາມາເອົາໂລດນຳຂ້ອຍເນາະ ກໍແລ້ວຊື່ໆເດ້ ຂ້ອຍຈະບໍ່ໄດ້ບັດນີ້ ເຈົ້າເວົ້ານຳຄົນມັນບໍ່ ຍ່ອຍເຮົາຕິດຕໍ່ໃຫ້ນະ ເບິ່ງນີ້ເນາະ ຄືເຂົາເວົ້າ ຄືຫຼັກຄືຕໍ່ດອກ ຍ່ອຍເຮົາຕິດຕໍ່ ຍ່ອຍເຮົາຫາໃຫ້ ເຮົາຕິດຕໍ່ວ່າໃຫ້ເຮົາຫາໃຫ້ ບັດຮູ້ຈັກແລ້ວ ບັດລັກໄປເອົາຊະ ນັ້ນແຫຼະ ຄືກັນວານນີ້ແມ່ນບໍ່ ວານນີ້ກໍໂທມາ ຕູ້ໄດ້ແລ້ວບໍ່ ເມຍຍັງ ຜູ້ສາວຢູ່ຫັ້ນຢູ່ນັ້ນ ຢູ່ຫັ້ນ ແມ່ນໝູ່ເຈົ້າຢູ່ໃນນີ້ບໍ່ວານນີ້ນະ ແມ່ນໆ ຢູ່ແລ້ວພໍ່ຕູ້ເອີຍ ເອີ ບັດປິດເຄື່ອງອອກກໍເທົ່າປານນີ້ນີ້ ໂທໃສ່ຍາມໃດກໍ ບໍ່ຮັບບໍ່ ບໍ່ຕິດ ບໍ່ຕິດແລ້ວ ປິດເຄື່ອງ ຊ່ວງນັ້ນປິດເຄື່ອງ ເນາະ ອັນເຈົ້າວ່າ ອັນເວົ້ານຳຕົວນັ້ນ ໂອ້ຍ ຕົວຂ້ອຍຕົວຄັກອີ່ຫຼີໃດ ເຈົ້າກໍໂຕະຈົນ ຖືໂຕະຈົນໄດ້ເນາະພໍ່ໃຫຍ່ເນາະ ຮະ ຖືໂຕະຈົນໄດ້ເນາະ ເອີ ເຫັນບໍ່ເຊົ້ານີ້ ອັນຜູ້ອັນຢູ່ວຽງຈັນນີ້ແຫຼະ ຜູ້ອັນຢາກເວົ້ານຳມັນຊາວຊັ້ນນັ້ນແຫຼະ ຜູ້ນີ້ນັ້ນວ່າຕິຂ້ອຍແນວໜຶ່ງ ອັນນີ້ຕິຂ້ອຍເວົ້າຫຼາຍ ຕິແນວໃດ ບໍ່ ເອົ້າ ຈັກໜ້ອຍຈັກຫຼາຍແລ້ວກໍເວົ້າ ເວົ້າສ່ຳເວົ້ານີ້ແຫຼະເນາະ ເອີ ເວົ້າ ບໍ່ແມ່ນຂ້ອຍຕົວະ ຂ້ອຍກໍເວົ້າຕາມສັດຊື່ຂ້ອຍ ເນາະ ບໍ່ແມ່ນວ່າຂ້ອຍຕົວະໄດ໋ ຂ້ອຍເວົ້ານີ້ນະ ເຈົ້ານັ້ນເວົ້າຫຼາຍໂພດ ເວົ້າເຫຼືອ ເພິ່ນເອົາແລ້ວ ເຫຼືອກໍບໍ່ພໍ ມັນກໍບໍ່ເຫັນແລ້ວ ມັນເຫຼືອມັນເປັນແນວໃດ ມັນບໍ່ພໍມັນເປັນໃດ ມັນບໍ່ຄືເຮົາຖອກນ້ຳໃສ່ຈອກໄດ໋ ມັນເຕັມແລ້ວມັນເຫຼືອ ເນາະ ຄວາມເວົ້າ ພໍ່ຕູ້ ໂອ້ຍ ເຈົ້າໄປໄລ່ນຳຄົນແບບນັ້ນນະ ມີຈົບ ບໍ່ທັນດອກ ບໍ່ທັນຜູ້ ບາງຄົນກໍເວົ້າແບບໜຶ່ງ ເວົ້ານີ້ ຜູ້ນີ້ແຫຼະ ຜູ້ອັນໝູ່ເຈົ້າຍັງເຫັນນຳອັນ ເວົ້ານຳຊາວຊັ້ນແຫຼະ ຜູ້ນີ້ແຫຼະເວົ້າກັບຂ້ອຍ ຫາເມຍຊາວຊັ້ນບໍ່ຕິ ບໍ່ໄດ້ຮູ້ຈັກຂ້ອຍເດ້ ເອີ ໂທມານະວ່າເບີຜູ້ອື່ນ ໂທມາ ເຈົ້າເປັນໃຜ ວ່າຜູ້ນັ້ນຜູ້ນີ້ ຂ້ອຍວ່າ ເອີ ເນາະ ຕຸກອນນັ້ນ ອັນນັ້ນນະບໍ ເອີ ຂ້ອຍນີ້ແຫຼະວ່າ ເອີ ເລີຍເວົ້ານຳເລີຍນະ ເອົ້າ ເປັນຫຍັງເຈົ້າບໍ່ເອົາຊາວຊັ້ນວະ ເວົ້າໃສ່ຂ້ອຍແລ້ວຈຳອິດນັ້ນ ບໍ່ ເອົ້າ ຄັນເຂົາເອົານະ ມີຍາກດອກເນາະພໍ່ໃຫຍ່ ຮະ ຄັນເຂົາເອົາມີຍາກດອກເນາະ ເອີ ມັນບໍ່ແມ່ນຂ້ອຍບໍ່ເອົາ ຂ້ອຍຢາກໄດ້ຢູ່ຊາວຊັ້ນ ລາວບໍ່ເອົາຂ້ອຍ ຮູ້ຈັກບໍ່ ມັນເປັນແນວໃດ ເອົ້າ ຄັນຂ້ອຍວ່າເອົາບໍ່ຊັ້ນ ຂ້ອຍຊິໄປຂໍໄປຫຍັງ ລາວວ່າຟັງກ່ອນ ເຈົ້າເອົາໄດ້ບໍ່ ຄັນເຈົ້າມັກມາແມ້ຊາວຊັ້ນນີ້ ຄັນລາວວ່າເຈົ້າເອົາໄດ້ ເຈົ້າມີປັນຍາອີ່ຫຼີແລ້ວວະ ຂ້ອຍຈົນຊິໄປຂໍ ຄັນວ່າລາວຕົກລົງກັບຂ້ອຍນະ ລາວກໍວ່າ ເຈົ້າມີທັນຂ້ອຍ ເຈົ້າຊິໄປຂໍນຳໃຜ ລາວຟັງ ຄັນລາວວ່າ ເອີ ໄປໂລດນະ ເອີ ຈຳເປັນແມ່ນບໍ່ແຫຼະ ອັນນີ້ລາວວ່າຟັງໃຜກ່ອນໂຍ ແມ່ນແລ້ວ ຄວາມຟັງກ່ອນນີ້ມັນກໍຟັງບໍ່ເປັນແລ້ວ ຢ່າ ຂ້ອຍກໍດີ ເອີ ຄັນວ່າ ເອີ ໄປຂໍກໍໄປແຫຼະ ເຮົາເອົາລາວບໍ່ໄດ້ນະ ເອີ ຄື ອັນນີ້ລາວວ່າຟັງກ່ອນ ເຈົ້າຊິຂໍນຳໃຜ ລາວຍັງບໍ່ຢາກເອົາ ເອີ ພໍ່ແມ່ອ້າຍນ້ອງລາວມີເນາະ ໄປຂໍນຳພໍ່ແມ່ລາວ ລາວບໍ່ເອົາ ຊິໄດ້ບໍ່ ບໍ່ໄດ້ອີກ ຈັກໜ້ອຍລະເຂົາຖາມ ກໍຖາມລາວຫັ້ນແຫຼະແມ່ນບໍ່ ເລື່ອງຫຍັງ ເຮົາຕ້ອງໄດ້ເວົ້າກັນຊະກ່ອນ ເລື່ອງຊິເອົາລູກເອົາເມຍນີ້ກັບຜູ້ເຮົາເອົານັ້ນ ຕົກລົງ ເຫັນບໍ່ ຂ້ອຍຮ້າຍອີນາຍອັນນັ້ນນະ ຢູ່ອັນໜອງແສງນັ້ນ ອີນາຍອັນ ຜູ້ອ້ວນໆນະເນາະ ພໍ່ຕູ້ ເອີ ຜູ້ອ້ວນໆນັ້ນ ເອົ້າ ຂ້ອຍຮ້າຍໃດ ບໍ່ແມ່ນບໍ່ຮ້າຍເດ້ ຄັນໂທໃຫ້ຂ້ອຍໄປກໍໃຫ້ຂ້ອຍນີ້ໄປເບິ່ງກັນຊະກ່ອນ ເນາະ ບັດຂ້ອຍໄປແລ້ວວ່າ ເວົ້າຊຸມສີ່ຊຸມຫ້າ ຈັ່ງຊັ້ນຈັ່ງຊີ້ໃສ່ຂ້ອຍ ເອົາໄປເອົາມາໂລດ ເອີ ປຸບ ແຕ່ຂ້ອຍ ປຸບອີກບໍ່ ບລັອກກັນ ອັນນັ້ນຂ້ອຍອອກອີກ ເນາະ ເອົ້າ ໄປຫາ ບັດນີ້ມັນຈະເວົ້າກັບຂ້ອຍແລ້ວບັດນີ້ ຕິດຕໍ່ນິດໃໝ່ອີກມາອີກເດ້ ເອີ ມີຢູ່ເດ້ນິດເພິ່ນຢູ່ໃນເຮືອນນີ້ກໍດີ ເວົ້າຈັ່ງຊັ້ນຈັ່ງຊີ້ແລ້ວໃສ່ຂ້ອຍ ອ້າວ ຂ້ອຍວ່າເວົ້າພີສັງ ຄັນເວົ້າກໍເຈົ້າເອງເນາະ ດຽວນີ້ຫັ້ນ ຄັນວ່າຕົກລົງຊິເອົາຫຼືວ່າບໍ່ເອົາກໍໃຫ້ມາເບິ່ງກັນກ່ອນ ບັດຂ້ອຍໄປແລ້ວ ຂ້ອຍມີຜູ້ບ່າວຢູ່ ເພິ່ນວ່າຫັ້ນເດ້ ເນາະ ເຈົ້າມີຜູ້ບ່າວ ມີ ຊູ້ມີແຜນວ່າໄປໄທ ຂ້ອຍໄປ ເຈົ້າບໍ່ຢ້ານບໍ່ເຂົາຕິຂ້ອຍ ຄົນໄປຫຼິ້ນໄປລົມນຳ ຈົນຊື້ເຫຼົ້າຊື້ເບຍສູ່ກັນກິນ ເນາະ. ອັນນີ້ເພິ່ນວ່າ ບັດຂ້ອຍໄປແລ້ວມີຄວາມເວົ້າ ຂ້ອຍມີຜູ້ບ່າວຈັ່ງຊັ້ນຊີ້ ໂອ້ຍ ແມ່ນຊະ ຄັນບໍ່ຢ້ານຜິດມຸກຜິດໃຈ ຈັກເວົ້າວ່າຄົນນັ້ນຈັ່ງຊັ້ນຈັ່ງຊີ້ໃສ່ພຸ້ນແຫຼະ ອີ່ຫຼີໃດ໋. ແມ່ນແລ້ວ ຂ້ອຍບໍ່ປາກບໍ່ເວົ້າຊື່ໆ ໄປກະເວົ້າວ່າຂ້ອຍນັ້ນບໍ່ຈັກວ່າເຈົ້າຊິຫຼົງນິດຫຼົງນັ້ນນັ້ນນຳຂ້ອຍຈັ່ງຊັ້ນຊີ້ ບໍ່ແມ່ນຂ້ອຍຫຼົງໃດ໋ ບ່າວໜອມກັບບ່າວອັນ ບ່າວເຈີດ ອັນນັ້ນຜູ້ໃດຫຼົງເຈົ້າ. ເອົ້າ ເພິ່ນບໍ່ເຫັນຊະບໍ່ ເຂົາຖືຂາກ້ອງຮວນຢູ່ນະ. ເອົ້າ ກໍເຫັນນັ້ນແຫຼະ ແບບນີ້ແຫຼະເນາະ ແບບຕັ້ງຈັ່ງຊີ້ແຫຼະເນາະ. ຄັນເວົ້າແລ້ວເຈົ້າບໍ່ໃຫ້ມາຫຼົງຂ້ອຍໃດ໋ ເຂົາກໍຢ່າແຫຼະເນາະ ອັນນີ້ເຂົາ ແມ່ນ ບອກເຂົາກໍບໍ່ຫຼົງ ມານັ່ງລົມກັນຢູ່ກໍເວົ້າເສີຍຢູ່ ບັດເຂົາລົງໄປແລ້ວພັດມີຄວາມເວົ້າກັບເຂົາ ເນາະ. ມັນບໍ່ແມ່ນ ມັນກໍມີທ່ານແລ້ວເນາະ ພໍ່ໃຫຍ່ເນາະ. ຕ້ອງເວົ້າໂລດແມ່ນ ແມ່ນຫຍັງກໍເວົ້າໂລດ ເຂົາກໍບໍ່ຊິຫຼົງໄປຈັ່ງ ຂ້ອຍບໍ່ໃຫ້ຫຼົງເດ້ຂ້ອຍບັດນີ້. ຄືເຂົາໄປເຂົາລົງປະຕູເປັນປະຈຳຢູ່ແລ້ວເນາະ. ຖືໄປຖືອັນນັ້ນໄປ ເຂົາກໍບໍ່ຫຼົງ ໃຫ້ເຈົ້າ ເຂົາກໍບໍ່ຫຼົງດອກ ແມ່ນບໍ່ລະ ເຂົາຢ້ານຜິດຄວາມເວົ້າ ເຈົ້າຈັ່ງຊັ້ນຈັ່ງຊີ້ ເຈົ້າບອກແຫຼະ. ເຮົາຖ່າຍຄລິບ ບໍ່ແມ່ນນັກຂ່າວ ເຂົາຖ່າຍຄລິບ ເຈົ້າຈັ່ງຊັ້ນຊີ້ ຂ້ອຍບໍ່ໃຫ້ຖ່າຍເດ້ ຖ່າຍຄລິບຂ້ອຍ ຂ້ອຍຖືກໂຍ ໄປຫຼົງກໍຫຼົງ ກໍຄືກັນກັບໝູ່ເຈົ້າມາຫຼົງນີ້ ບໍ່ແມ່ນຫຼົງຊື່ໆ ເນາະ. ລູກຫຼານກໍມາ ມີເຄື່ອງຝາກຂອງຕ້ອນມາໃຫ້ ທຳມະດາ ກໍບໍ່ໄດ້ວ່າຫຍັງ ຂ້ອຍກໍດີ. ບໍ່ ພໍ່ໃຫຍ່ ຊາວຊັ້ນເພິ່ນນັ້ນ ອຳໂພ ເຈົ້າຄືມີຕິດຕໍ່ຕູ້ຜາຍນະເພິ່ນ? ອັນໃຜ? ຕິດຕໍ່ຕູ້ຜາຍເດ້ ຊາວຊັ້ນ ຊາວຊັ້ນນັ້ນ ອຳໂພໂພດ. ດຽວນີ້ໃດ? ບອກພໍ່ໃຫຍ່ແລ້ວຕິດຕໍ່ ໃຫ້ປະຕູຕິດຕໍ່ຕູ້ຜາຍໃຫ້ຊາວຊັ້ນ ແນວນີ້ບໍ່? ອັນ ເພາະວ່າເພິ່ນກໍຍັງບໍ່ທັນໄດ້ໂພ ເພິ່ນກໍຍັງບໍ່ທັນໄດ້ເມຫັ້ນເດ້. ດຽວນີ້ອັນຊາວຊັ້ນນັ້ນໃຫ້ຕິດຕໍ່ຕູ້ຜາຍໃຫ້ ຊິເອົາຕູ້ຜາຍຢູ່ບໍ່ ຫຼືວ່າແນວໃດ? ບໍ່ ບອກໃຫ້ເຈົ້າແລ້ວຕິດຕໍ່ເຮີ. ໃຫ້ຂ້ອຍນີ້ຕິດຕໍ່ຕູ້ຜາຍໃຫ້ເພິ່ນບໍ່? ແມ່ນ. ໂອ້ ບໍ່ຍາກດອກ ຂ້ອຍຊິໂທຫາມັນ ບໍ່ຍາກດອກ ໝໍຜາຍນະ ມັນຊິຍາກຫຍັງ? ຄັນວ່າຊາວຊັ້ນຢາກໄດ້ນະ ບໍ່ຍາກ ເບິ່ງ ຊິໂທເບິ່ງກ່ອນ ມີຢູ່ແມ ເບີໂທມັນ ຄັນມັນບໍ່ລືມອອກນີ້ ເບິ່ງ ຊິໂທໃສ່ໝໍຜາຍເບິ່ງນີ້ ມັນຢູ່ອັນອັດຕະປື. ລາວໄປເຮັດວຽກບໍ່? ມັນໄປອັນປູກມັນປູກຫຍັງນຳເຂົານະຫັ້ນນະ. ຢ້ານວ່າຊາວຊັ້ນກໍຍັງບໍ່ທັນໄດ້ໂພເນາະ ຕູ້ຜາຍກໍຍັງບໍ່ທັນໄດ້ເມ. ຄົນໂຕບໍ່ທັນໄດ້ຜົວໄດ້ເມຍເນາະ. ແມ່ນແລ້ວ. ໂຍ ມັນກໍເອົາໂພດແລ້ວ ອັນຊາວຊັ້ນກໍຊິເອົາຄືກັນ ເອົາອັນຕາຜາຍນີ້ ເພາະວ່າລາວດຸ ລາວໄປໃຫ້ງານລາວກໍຊິພໍໄດ້ເງິນໃຊ້. ລາວດຸວຽກ ຄັນຄືຂ້ອຍນີ້ຄົນຂີ້ຄ້ານ ໂອ້ຍ ເອົາໄປຂໍລາວກໍບໍ່ເອົາ ຊາວຊັ້ນນັ້ນ ຄົນຂີ້ຄ້ານຢູ່ແຕ່ໃນເຮືອນນີ້ ເບິດຫັ້ນຂ້ອຍກໍລ້ຽງງົວຂ້ອຍ ເນາະ. ມັນຂີ້ຄ້ານແລ້ວພໍ່ໃຫຍ່ເອີຍ ເຈົ້າກະ ໜຶ້ງເຂົ້າສຸກແລ້ວກະກິນເຂົ້າແລ້ວກະນອນຂ້ອຍ ອັນຕູ້ຜາຍພັດ ໂຍ ກຸນໆຢູ່ຕິ. ເຮັດອັນວຽກກຸນໆຢູ່ ອັນວຽກໜັກງານເບົາເຮັດໝົດ ແມ່ນບໍ່? ຕະປືພຸ້ນ ໂອ້ຍ ມັນດີດອອກແລ້ວນີ້. ມັນດົນແລ້ວຈັກບໍ່ໄດ້ໂທບໍ່? ເບີໂທມີຢູ່ ເບີໂທອັນສຸດທ້າຍມັນກະ 72 572 ເນາະ ເບີໂທຂອງເຖົ້າຜາຍນີ້ ບໍ່ເຫັນອອກໄປແລ້ວ. ແລ້ວ ບໍ່ ຄັນຂຶ້ນເອົາອັນເບີອັນຂຽນແມ່ນມີຢູ່ໃນເຮືອນ. ຢ່າແຫຼະພໍ່ໃຫຍ່ເອີຍ ມື້ໜ້າພຸ້ນແລ້ວ. ມື້ໃໝ່ກ່ອນຊິໂທອັນໃສ່ມັນເອງເນາະ ຊິຕິດຕໍ່ມັນເອງວ່າ ຊິເວົ້າແນວນີ້ ອັນຊິເວົ້າວ່າອັນຊາວຊັ້ນໃຫ້ຂຶ້ນມາເຮີ້ຍ ຊັ້ນດອກ. ເຮັດແນວໃດໂຕ ເຮັດແນວໃດຢູ່ນີ້ ມັນຊິວ່າເອົາໃຫ້ຂຶ້ນໄປ ເອົາ ລາວຢາກໃຫ້ໂຕມາຂໍລາວ ລາວຊິເອົາໂຕ. ເອົາແລ້ວ ໂຕໄປລົມຫຼິ້ນເຫິງປານໃດເຮີ້ຍ ຊັ້ນດອກ. ຈະວ່າຜູ້ສາວຕິດຈະແມ່ນໂຕໃສ່ອັນເຄື່ອງຊາວຊັ້ນບໍ່ ຊິເວົ້າໃສ່ມັນນະ. ຢອກມັນນະ ເນາະ ວ່າຊາວຊັ້ນເອີຍ ແມ່ນຈັກ ຊາວຊັ້ນ ເນາະ ຈະວ່າ ຊາວຊັ້ນຕິດໃຈ ເຖິງຕິດໃຈຢູ່ກັບອັນຕູ້ຜາຍນີ້ ຄິດເຫັນຢູ່ຕູ້ ເນາະ. ພີ່ເລີຍຢ່າມາຂໍກັບວ່າແຕ່ຜັງເນາະ. ບໍ່ແລ້ວລະ ກໍຊາວຊັ້ນຊິອັນຢາກໄດ້ອັນຕູ້ຜາຍນີ້ ລາວດຸອີ່ຫຼີໃດ ເນາະ ໄປຫາເງິນນັ້ນ ລາວກໍຊິພໍໄດ້ໃຊ້ໄດ້ສອຍເນາະ. ເພິ່ນຍັງບໍ່ທັນຈະໄດ້ ແຕ່ວ່າສະໜຸກນີ້ບອກພໍ່ໃຫຍ່ນະ ຕິດຕໍ່ລອງເບິ່ງໃຫ້ເຂົາລົມກັນ. ບໍ່ຍາກດອກ ຊິເອົາເບີໂທອັນຊາວຊັ້ນນີ້ໃຫ້ໝໍນັ້ນ. ຊິເອົາເບີໂທໝໍນັ້ນໃຫ້ຊາວຊັ້ນບາດນີ້ ເນາະ. ເພາະວ່າ ແລ້ວພໍ່ຕູ້ເອີຍ ເພາະວ່າທາງສະໜຸກນະເຫັນຢູ່ໃນຄລິບວ່າອັນມີຢູທູບເປັນຈະຕິດຕໍ່ອັນຕູ້ຜາຍເຮີຊາວຊັ້ນຫັ້ນນະ ກໍເລີຍຖາມພໍ່ໃຫຍ່ເບິ່ງ. ແມ່ນລະ. ທາງສະໜຸກໄດ້ເບິ່ງຄລິບໃດວ່າເຂົາຈະຕິດຕໍ່ພໍ່ຕູ້ຜາຍນີ້ເຮີ ທາງຊາວຊັ້ນເພິ່ນ. ເບີຊາວຊັ້ນນີ້ ຄັນບໍ່ດີດອອກໄດ້ນີ້ ກໍຊິໂທໃສ່ຊາວຊັ້ນເບິ່ງ. ຫາກໂທເມື່ອຍໂທແລ້ວຊາວຊັ້ນບໍ່ຮັບ. ໂທລອງເບິ່ງດູພໍ່ໃຫຍ່. ຈັກວ່າຊິໂທເບິ່ງອີກດຽວນີ້ນະ. ຈັກກໍແລ້ວນຳໜ້າແລ້ວຈັກ ແຕ່ມັນດີດອອກ ເພາະເພິ່ນມີແຮງເນາະພໍ່ຕູ້. ຍັງຍິນຢູ່ອັນວ່າອັນພຸ້ນໃດ ເຖົ້າຢູ່ອຸບົນຜູ້ໃດເວົ້າວ່າ ອັນເພິ່ນນະເປັນອັນຮູ້ໝົດເນາະ. ອັນວ່າດຽວນີ້ຫັ້ນ ຊາວຊັ້ນນັ້ນວ່າ ຄັນແລ້ວດຳນານີ້ຊິຂຶ້ນໄປຫຼິ້ນນຳເຈົ້າວ່າຊັ້ນ. ບະ ບໍ່ວ່າດອກວ່າ ຂ້ອຍໂທຫາລາວບໍ່ ລາວບໍ່ຮັບຊ້ຳ ຊາວຊັ້ນຄູ່ມື້ນີ້. ເວົ້າອີ່ຫຼີບໍ່ວ່າ? ເອົາ ດີແລ້ວ ວ່າ ມາສອງຄົນຂຶ້ນທຸກຄລິບ. ແມ່ນບໍ່? ແຕ່ເກົ່ານັ້ນໂທເດີ ຊັ້ນເຂົາຈະໄດ້ເກົ້າຫຼຽນນະ. ຄັນບໍ່ໄດ້ຮັບກໍປະອັນ ຈັກໜ້ອຍກໍໂທກັບໂລດ ດຽວນີ້ບໍ່ວ່າແລ້ວໂລດ. ມາແລ້ວຊິໄດ້ແລ້ວ. ລາວບໍ່ວົນແລ້ວວ່າ ດຽວນີ້ລາວຢ່າແລ້ວວ່າ. ແຕ່ຄລິບ 2007 ນີ້ ແຕ່ຂ້າລາວອັນ ອັນນີ້ 3 ຊົ່ວໂມງ 4 ໂມງ ບ່າວອັນ ພໍ່ເລີພໍ່ໃຫຍ່ ອັນນັ້ນຕິດຕໍ່ມານີ້ ແມ່ນ ລາວຢ່າແລ້ວວ່າ ບໍ່ເຫັນເບີຊັ້ນກໍບໍ່ເຫັນ. ອັນໜຶ່ງກໍ 2007 ລະ. ໂດຍ. ຄລິບອັນນີ້ມັນຂຶ້ນນຳຫຼັງ. ໂອ້ ເພິ່ນ ລາວບໍ່ເອົາ ກໍຂອງລາວມີອັນຜູ້ຝາກເງິນຝາກຂອງຢູ່ຂອງກິນມາຢູ່ ອັນຊັ້ນໆ ເພິ່ນຜູ້ຢູ່ອຸບົນນະເປັນອັນຮູ້ໝົດເນາະພໍ່ໃຫຍ່ເນາະ. ເອີ ຮູ້ຈັກຄັກໃດຜູ້ນັ້ນໃດ. ຮູ້ຈັກຄັກອີ່ຫຼີ. ກວ່າຮອດສະໜຸກຜູ້ທ່ຽວໄປຫາທຸກມື້ເນາະ. ປາໂຕ ພະເຄື່ອງພະຂອງເຮືອນຊາວຊັ້ນເນາະ. ລາວໂທມານັ້ນ ອັນຫ້ອງອັນໝາກໄມ້ນັ້ນ ສະໜຸກໄປເອົາມາໃຫ້ຊາວຊັ້ນລາວ. ລາວເວົ້າໄດ໋ ເອົາຢູ່ສະຫວັນພຸ້ນ. ບັດສະໜຸກໄປເອົາ ຄືມີຮູ້ວ່າສາມກະເປົາ. ຈັ່ງວ່າແຫຼະ ລາວວ່າຫຼາຍປານໃດ ຂ້ອຍຖາມນັ້ນ ສາມເປົາພຸ້ນລະວ່າໝາກໄມ້ ໝາກເນາະ ໝາກຫຍັງຂ້ອຍກໍບໍ່ຮູ້. ສະໜຸກລາກມາຕົ້ນໝາກໄມ້ ຈົນລາວໄປກິນຢູ່ໃນຄັນນານັ້ນ ຈົນວ່າກອງພຽງຫົວເຂົ່ານີ້ ໂທ້ ມັນກໍຊິແມ່ນນະ ມັນຫຼາຍໂຕ. ບໍ່ພໍ່ໃຫຍ່ ເຈົ້າກໍຖາມຄືນເດີບັດນີ້ນະ ບັດກະໂຕສາວນົກທີ່ວ່າໄປເອົາເຄື່ອງມານີ້ ຄືມີເຫັນສາມກະເປົາ ໂຕສອງກະເປົານັ້ນໄປຢູ່ຊິເດີເບິດ. ໂອ້ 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 ຂ້ອຍຢ້ານນັ້ນ ຈັກວ່າສາວນົກເອົາໄປກິນບໍ່ຈັກເນາະ. ຂອງຜູ້ນັ້ນເວົ້າເລີຍເດ້ ເວົ້າສາມສອບ ບັດມາຮອດອັນຊາວຊັ້ນໄດ້ຈັກສອບຊັ້ນ? ສອບໜຶ່ງເອີຍ ສອບດຽວ. ແມ່ນ ອັນເດ້ ສອງສອບສາວນົກເອົາໄປກິນອັນນັ້ນ. ແມ່ນແລ້ວເນາະ ພໍ່ຕູ້ ຈັ່ງພໍເພິ່ນຈັ່ງຫຸ່ນ ເພິ່ນຈັ່ງເນາະ ເນາະ. ຜູ້ເຂົາຮູ້ຈັກບ່ອນຝາກມາທຳອິດພຸ້ນ ເນາະ ພໍ່ຕູ້ ແຕ່ກົກມືພຸ້ນເນາະ. ບັດມາຮອດປາຍມືນະ ຜູ້ໄປຮັບເອົານະກິນ. ບໍ່ ພໍ່ຕູ້ ເຈົ້າຮູ້ແລ້ວບໍ່ ພີ່ເລີພາກມານະ ເພິ່ນບໍ່ພາກ ເພິ່ນຈະຮູ້ຄັກ. ຜູ້ບ່າວຢູ່ອັນນັ້ນພຸ້ນພາກ ຜູ້ບ່າວຢູ່ຊິເລີ ຜູ້ຢູ່ອັນຫຍັງ ໂຄລາດບໍ່? ບໍ່ໃດ FC ລາວ. ລາວບໍ່ພາກມານີ້? ຄົນລາວ. ຄົນລາວບໍ່? ແມ່ນ. ເອີ ຈັກແຫຼະ ແຕ່ເພິ່ນເວົ້ານັ້ນແຫຼະ ຍັງເວົ້າຢູ່ ຊາວຊັ້ນກັບເພິ່ນນີ້ກໍມີຮູ້ ແລ້ວຜູ້ຢູ່ໂຄລາດນະກໍ ຊາວຊັ້ນໄມ່ໄດ້ຫຼົມ ຖາມສະໜຸກນີ້ ສະໜຸກໄປຕະຫຼອດ ກໍຄືເຄື່ອງນະໄມ່ໄດ້ພາກມາສາມກະເປົາ ພາກມາກະເປົາດຽວ ພໍ່ໃຫຍ່. ຜູ້ນັ້ນນະໂທມາບອກຂ້ອຍ. ເບິ່ງຄລິບຊື່ໆ ເຈົ້າຈົ່ງໄປເຊື່ອອັນຊາວຊັ້ນເດີວ່າຊັ້ນ ລາວມີແຜນແລ້ວໃດວ່າຊັ້ນນະ ຢູ່ຫັ້ນຢູ່ຫັ້ນ. ເອີ ບໍ່ ບໍ່ໄດ້ເວົ້າວ່າເຊື່ອ ກໍດີ ກະ FC ຄືພໍ່ໃຫຍ່ນີ້ແຫຼະ ພໍ່ໃຫຍ່ໄດ້ FC ເນາະ ກະຊາວຊັ້ນກໍຖ່າຍຄລິບ ຂ້ອຍວ່າດີ ເພິ່ນກໍໄດ້. ເປັນແນວໃດເຈົ້າກັບຊາວຊັ້ນ? ພໍ່ຕູ້ ໂທລະສັບພໍ່ຕູ້ດັງ ຫຼາຍເຄື່ອງອີ່ຫຼີເນາະພໍ່ຕູ້. ເອົ້າ ສາມ ອະລັງອະລັງຢູ່. ອັນນັ້ນສອງຢູ່ເທິງຫັ້ນ ເນາະ. ອັນມືຖື ໂຕນິດເນາະ ໂຕນັ້ນເນາະ ສະພັດ ໜ້າຈໍນັ້ນສອງຢູ່ຫັ້ນ. ຜູ້ສາວຢາກໂທຫາໃຜເດ້ເນາະ. ດູ FC ຫັ້ນແລ້ວ ແຕ່ຊາວຊັ້ນກະໄມ່ຮູ້ຈັກກັບຜູ້ຢູ່ອັນໂຄລາດ ກະເພິ່ນຍັງເວົ້າວ່າຮູ້ຈັກຢູ່ໂຄລາດ ແຕ່ປັດຈຸບັນນີ້ຊາວຊັ້ນຍັງເດີຫາຢູ່ໃດ໋ ເພິ່ນຈະຮູ້ວ່າໜຸ່ມໂຄລາດນີ້ເປັນພີ່ເລີກັນແທ້ຫັ້ນນະ ທີ່ວ່າເຂົ້າມາຫາເພິ່ນພໍ່ໃຫຍ່. ແຕ່ຄືພາກເຄື່ອງມານັ້ນນະ FC ລາວພາກມາໃຫ້ເພິ່ນ ພາກມາທາງສະໜຸກນີ້. ແນ່ ສະໜຸກນີ້ໄປເອົາ ແຕ່ຕັ້ງແຕ່ເອົາມາກໍໄດ້ເຫັນແຕ່ກະເປົາດຽວ. ຄັນລາວເວົ້າກໍວ່າສະໜຸກໄປເອົາ. ແມ່ນ ສາມກະເປົາ ສາມກະເປົາພຸ້ນແລ້ວ ຂອງເຮົາມາແບ່ງກັນ. ໄປເອົານັ້ນ ພາກໝາກມັນ. ໝາກໄມ້ເອົາມາ. ໝາກມັນ ແມ່ນ ແມ່ນຄວາມເພິ່ນ ສາມກະເປົາແລ້ວ ເພາະວ່າເຮົາເຊີແນວລະໜ້ອຍ. ສົ່ງອັນນັ້ນ ເຄື່ອງອັນນັ້ນນະ ເຄື່ອງສຳອາງແດ່ ແລ້ວກໍຫຍັງແດ່. ເນາະ. ອ້າວ ເພິ່ນເບິ່ງຄລິບນີ້ເດີ. ຄັນວ່າເພິ່ນຮູ້ແທ້ນະ ເຄື່ອງສຳອາງຫາກສະໜຸກໄປເອົານີ້ນະ ມີແຕ່ແຈ່ວບອງ ແລ້ວກໍແຈ່ວປາບຳ ແລ້ວກໍໝາກມັນ ສາມຢ່າງ. ແມ່ນລະ ສາມກະເປົາເພິ່ນ. ແມ່ນ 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 ແມ່ນ. ໂອ້ ອັນນັ້ນລະຂ້ອຍໂທໃສ່ຊາວຊັ້ນ ລາວບໍ່ຮັບ. ຂ້ອຍຢາກບອກລາວວ່າ ອັນກິນໝາກໄມ້ໝາກຕອກ ເອົາໃນມັນມ້ຽນແດ່ເດີ ເພາະວ່າໄດ້ປູກເປັນໜໍ່ເປັນແນວ ເນາະ. ເອີ ແມ່ນແລ້ວ. ເຈົ້າຢ່າຊະ ຂ້ອຍຢາກເວົ້າກັບລາວນະ ຢ່າຊະ ເອົາຄົນນັ້ນຕ່າງປະເທດນີ້ ເອົາຈີນນັ້ນ ມັນຫາຊື້ເອົາຄືມື້ນີ້ ອັນ 200 ລ້ານ. ໂອ້ ໂອ້ ລູກເຈົ້າກໍຮັ່ງແລ້ວ ເອົາເງິນໃຫ້ລູກເຈົ້າ ເຈົ້າກໍໄປ 200 ລ້ານ. ດຽວນີ້ ເນາະ. ໂອ້ຍ ຊື້ລົດຈັກເທົ່າໃດ ເຮັດເຮືອນເທົ່າໃດຄັ້ງ ເທົ່າໃດ ແມ່ນແລ້ວ ຊື້ນາມ້ຽນ ເຈົ້າກໍໄປຢູ່ນຳຈີນ. FC ເພິ່ນ ເພິ່ນກໍໄດ້ FC ຜູ້ໜຶ່ງເບິ່ງຄລິບແລ້ວກໍພາກມາແລ້ວສະໜຸກໄປເອົາ ມີແຕ່ວ່າໝາກມັນຫັ້ນແຫຼະ ກັບແຈ່ວບອງສອງຖົງ ສອງຖົງນ້ອຍໆ. ຂ້ອຍບໍ່ຈັກຂອງ ຂ້ອຍນຳບໍ່ຮູ້ດອກ ຍັງເຫັນແຕ່ເຖົ້າຈະນະນີ້ແຫຼະ ເປັນອັນຮູ້ໝົດເນາະ ພໍ່ແມ່ເນາະ ພໍ່ໃຫຍ່ເນາະ. ຜູ້ນັ້ນແຫຼະໂທມາບອກຂ້ອຍ ໂອ້ຍ ຊາວຊັ້ນຈັ່ງຊັ້ນຈັ່ງ ພາກເຄື່ອງສຳອາງ ຊາວຊັ້ນນະ ຈະທາແຈ່ວບອງມັນບໍ່ ເຊີນະ ໃຜຂອງມັນເດີ ອັນນີ້ນະ ຂ້ອຍບໍ່ຕ້ອງອັນນັ້ນໃດ ຂ້ອຍບໍ່ໄດ້ວົນໃດວ່າອັນນີ້ ຊາວຊັ້ນນະ ຕັ້ງແຕ່ພຸ້ນ ຂ້ອຍວ່າຊິໄປຫາຜູ້ສາວຂ້ອຍຢູ່ອັນນັ້ນພຸ້ນ ບາດນີ້ລະ ຊາວຊັນນັ້ນໄປລັດຂ້ອຍຢູ່ບ້ານໂຄກນີ້. ອອກປະກາດວ່າໄປຫາຕູ້ກ້ອນຢູ່ຫັ້ນ ຜູ້ສາວລະເຫັນຂ້ອຍໂລດ ບໍ່ຕ້ອງມາ ຂ້ອຍເມືອຫາເຈົ້ານີ້ກະ ຈັກໜ້ອຍມັນຊາວຊັນຊິ ຈັກຊັ້ນຊິລະ ຊິປະກັນຍ້ອນຊາວຊັນນີ້. ຂ້ອຍບັດ ຄົນບັດມັກຫວງແນວໃດ ຂ້ອຍວ່ານະ. ຄັນຂອງຂ້ອຍບໍ່ຢາກໃຫ້ໃຜກິນ ເພາະວ່າຊາວນັ້ນກໍດີ ແນວນັ້ນບໍ? ໂລດເລີຍ ບໍ່ໄດ້ໄປເລີຍ ຢ່າເທົ່າກັບມື້ນີ້. ເປັນເລື່ອງອັນຜູ້ສາວຂຸດໝັນເຈົ້ານະ. ເອົາ ອັນນີ້ກໍມີຜົວແລ້ວ. ເອົາແຫຼະ. ອັນຜູ້ຈະມາຫາເຈົ້າ ມື້ນັ້ນ ມື້ນັ້ນລະຂ້ອຍໂທໄປບັດນີ້ ເຈົ້າໂທມາຫຍັງວ່າຊັ້ນ. ເອົາ ໂທໄປຫາຊາວອັນນັ້ນແຫຼະ ຊາວໜອມມາແລ້ວວ່າຊັ້ນ. ແມ່ຊຸກຫັ້ນແຫຼະ. ອ້າວ ໂທແນວໃດລະວ່າເມຍຂ້ອຍ. ເຈົ້າພັດເປັນບ້າແນວໃດ. ຈັກກໍເອົາແຕ່ດົນແລ້ວບໍ່ຈັກພໍ່ໃຫຍ່. ຈັກແລ້ວ ເນາະ ອາກິໂຕ ຂ້ອຍຂູດບັດໃຫ້ເປັນແສນແລ້ວ. ເວົ້າເລີຍກະ ລາວພໍ່ຕູ້ ຊິເອົາຫອມໄປຫຍັງ. ໂດຍ ບໍ່ແມ່ນວ່າຂ້ອຍເວົ້າເອົາດອກ. ແມ່ນ ແລ້ວ ຄືກັນກັບເມຍຂ້ອຍນີ້ ຢາກມາຮັກ ວ່າຂ້ອຍນັ້ນຕິດຜູ້ນັ້ນຕິດຜູ້ນີ້ ເອົາຊະ ເຂົາເຈົ້າ. ອ້າວ ຢາກມາກໍມາເນາະ ພໍ່ໃຫຍ່ເນາະ. ຢາກໃຫ້ຂ້ອຍນີ້ຂຶ້ນໄປແຕ່ງ ໄປອັນນັ້ນເອົາອີກ ເອົາໃໝ່ອີກ. ໂອ້ຍ ຢ່າ ຢ່າ ເນາະ ແຕ່ງຈັກໜ້ອຍເຈົ້າມາແລ້ວ ເຈົ້າກໍຊິເມືອອີກຄືເກົ່າ. ຄັນເຈົ້າມັກເຈົ້າກໍລົງມາເນາະ. ເຈົ້າມັກແຕ່ເຈົ້າມາ ຈຳເປັນຂ້ອຍເຮັດຫຍັງກໍດີ. ຄັນວ່າເອົາຮີດຄອງເຈົ້າປະການໃຫ້ປົວແປງ ກໍຄືປົວແປງ. ໜ້າກໍ ຄັນວ່າໃຫ້ຂ້ອຍຂຶ້ນໄປປົວແປງນີ້ ເອົາລົງມາ ບໍ່ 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 ຈັກໜ້ອຍເຈົ້າກໍແລ່ນເມືອອີກເນາະ. ເຫັນບໍ່ ຜູ້ລາງຄົນເວົ້ານັ້ນ ຊູແຕ່ງເດີບາດນີ້ເມຍນັ້ນ ຟັງເບິ່ງຊະກ່ອນຈັກ 3-4 ປີ ໂອ້ຍ ບໍ່ແຕ່ງແຮງມັນເມືອໄວ ເນາະ ເນາະ ພໍ່ຕູ້. ແຕ່ແຕ່ງຍັງເມືອໄວເນາະ. ໂອ້ຍ ແຕ່ແຕ່ງແທ້ໆ ເອົາເງິນເອົາຄຳໃຫ້ກໍຍັງແລ່ນຍັງປຸບນີ້. ບໍ່ ພໍ່ໃຫຍ່ ເພິ່ນຕັ້ງໂທມາບາດດຽວນີ້ໂລດບໍ? ໃຜ? ເມຍເກົ່າເຈົ້ານະ ເມຍຄົນທີ່ເມືອນະ ແປດມື້ນະ. ໂອ້ຍ ເທົ່າໃດສາຍແລ້ວໂທມານະ. ແມ່ນບໍ່? ນີ້ນັ້ນຢູ່ໃນນີ້ນີ້. ຫາກຄັນຍາມຕ້ອງການບັດແລ້ວໂທມາບໍ່ພໍ່ໃຫຍ່? ໂທນັ້ນແຫຼະ ຄັນເບິດບັດຫັ້ນໃດ. ຄັນເຈົ້າໂທກັບ ຄືນນີ້ກໍຂູດບັດໃຫ້ໃບໜຶ່ງ. 10,000 ຄັນເຈົ້ານີ້ແຫຼະໂທໄປນີ້ເພິ່ນມີຮັບ? ບໍ່ ບໍ່ຮັບ. ມື້ນີ້ນະ ສາມສີ່ສາຍແລ້ວ ຂ້ອຍໂທ ຂ້ອຍຢາກຖາມນຳ ບໍ່ຮັບ. ເນາະ ບັດແລ້ວຄືນນີ້ ຢ່າຖາມລາຍລະອຽດຫັ້ນເນາະ ພໍ່ໃຫຍ່ເນາະ. ເອົາແລ້ວ ກະເທີນດີກັນເນາະ. ສ່ຳວ່າດີແລ້ວນີ້ ໂທມາຂໍບັດ ຂອງວ່າໝູ່ວ່າອັນນັ້ນຢູ່ ໃຫ້ຂ້ອຍນັ້ນຂຶ້ນໄປເອົາ ໄປປົວແປງເພິ່ນຊະກ່ອນຈັ່ງຊິມາ. ເຈົ້າຄືມີຂຶ້ນໄປລອງເບິ່ງພໍ່ໃຫຍ່? ບໍ່ຂຶ້ນ ຢ່າແລ້ວເນາະ. ບໍ່ຂຶ້ນໄດ໋. ເອົາມາອີກຈັກໜ້ອຍຊິຢູ່ບໍ່ດົນເນາະພໍ່ຕູ້. ເຫັນບໍ່ ໂທມາຖາມອັນ ກິນຫຍັງເນາະມື້ນີ້? ເອົາ ກິນໄກ່. ໂອ້ຍ ຢາກກິນເດ້ ເອົາ ຢາກກໍມາ. ເນາະ ຄືມື້ຕອນເຊົ້ານັ້ນ ກິນໄປຫຍັງ ຍັງແຊງແຈບ ເອົາ ກິນຂະໜົມກັບອັນກາແຟ. ໂອ້ຍ ຢາກກິນນຳເດ້ເນາະ ປານເດັກນ້ອຍເນາະເຈົ້ານະ. ເອົ້າ ກໍບໍ່ໄດ້ປານເດັກນ້ອຍແລ້ວ ເຍອະກໍກິນເນາະພໍ່ໃຫຍ່. ລູກຫຼານເອົາມາໃຫ້ລະກິນຂ້ອຍນະ. ໂດຍ ເນາະ ຂ້ອຍກໍຈັບອັນ ຍິງອັນກ່ອງຂະໜົມນັ້ນ ນີ້ເດ້ວ່າ ໜ້ອຍຫຼາຍປານໃດນະ ເບິ່ງເອົານີ້ ຖົງໜຶ່ງ 12 ຫໍ່ວ່າ ຂະໜົມໄຂ່ນີ້. ຢາກເດ້ເນາະ ເພິ່ນວ່າ ໂອ້ຍ ຢາກກໍຫາຊື້ກິນຢູ່ເມືອງວິລະ ຊິຕາຍທຸກໄປຈັງວ່າ ຂະໜົມອັນນີ້ ເອົາລົດ 10 ລໍ້ໄປແກ່ກໍຍັງບໍ່ເບິດ. ເນາະ ເນາະ ແມ່ນ ບໍ່ມີເງິນ. ຄືກັນກັບບັດນັ້ນແຫຼະ ເອົ້າ ກໍຊື້ເອົາກວ່າບັດລະ 10,000 ວ່າ ບໍ່ມີເງິນ. ອ້າວ ເນາະ.